ສະບາຍດີ ສະບາຍດີທຸກໆທ່ານເນາະ ສະບາຍດີທຸກໆຄົນເນາະ. ມື້ນີ້ກໍມາພົບກັບ newr.com ອີກລອບເນາະ ອີກຄັ້ງໜຶ່ງເນາະ. ມື້ນີ້ກໍຈະມາສອນວິທີການ activate key window ເນາະ ມາສອນແບບຫຼັງຈາກເຮົາລົງ Windows ເສັດເນາະ ຫຼັງຈາກເຮົາລົງ Windows ແລ້ວເນາະ ໂດຍເຮົາຍັງບໍ່ໄດ້ໃສ່ຄີໃສ່ຫຍັງເນາະ ເຮົາກໍຕ້ອງມາໃສ່ຄີພາຍຫຼັງ ເຮົາກໍຕ້ອງເຮັດແນວໃດເນາະ ຫຼືວ່າທ່ານໃດທີ່ມີ Windows 10 ຢູ່ແລ້ວເນາະ ຢາກຈະຊື້ຄີແທ້ມາໃສ່ ເຮົາກໍສາມາດຕິດຕາມຮັບຊົມຄລິບນີ້ໄດ້ເລີຍເນາະ. ວິທີການກໍຄື ເຮົາຈະໄດ້ມາ activate ເນາະ activate Windows 10 ເນາະ activate Windows 10 ໂດຍເຮົາເອົານຳຄີທີ່ເຮົາຊື້ມາຈາກ ບໍ່ວ່າຈະເປັນຮ້ານ IT ຕ່າງໆນີ້ເນາະ ທີ່ເຂົາຂາຍຄີ ຫຼືວ່າຊື້ມາຈາກທີ່ຕ່າງໆເນາະ ທີ່ເປັນຄີແທ້ເນາະ ເຮົາສາມາດມາ activate ພາຍຫຼັງໄດ້ເນາະ. ແຕ່ວ່າມັນກໍຈະມີສອງແບບເນາະ ຖ້າເຮົາລົງ Windows 10 ເຮົາກໍຕ້ອງຫາຄີ Enterprise ມາໃສ່ເນາະ. ຖ້າເຮົາລົງ Windows ເຮົາມີ Windows 10 Pro ເນາະ ເຮົາກໍຕ້ອງຫາຄີ Pro ມາໃສ່ເນາະ ມັນເຖິງຈະສະປອດກັນເນາະ. ຖ້າບໍ່ດັ່ງນັ້ນ ເຮົາກໍຕ້ອງໄດ້ໄປໂຫຼດເອົາ Windows ຕົວຕິດຕັ້ງໃໝ່ທີ່ຈາກ Microsoft ໂດຍຕົງເນາະ ມັນເຖິງຈະສະປອດໄດ້ທຸກຄີເນາະ. ດັ່ງນັ້ນເຮົາກໍໄປຕິດຕາມລາຍລະອຽດພ້ອມໆກັນເລີຍເນາະ. ຫຼັງຈາກເພື່ອນໆໄດ້ທຳການຕິດຕັ້ງ Windows ລຽບຮ້ອຍແລ້ວເນາະ ເຮົາກໍໄປຄລິກຂວາເນາະ Personal ເນາະ ເຂົ້າໄປຕັ້ງຄ່າເບິ່ງເນາະວ່າມັນ ຫຼັງຈາກເຮົາຄລິກຂວາ Personal ແລ້ວມັນຈະຕັ້ງຄ່າແບບນີ້ບໍ່ໄດ້ເນາະ ມັນຊິບໍ່ໃຫ້ຕັ້ງຄ່າໜ້າຈໍເນາະ ມັນຊິບໍ່ໃຫ້ຕັ້ງຄ່າໜ້າຈໍ ມັນຂຽນວ່າ You need to activate Windows before you can personal your PC ເນາະ ມັນໃຫ້ໄປອັບເດດເນາະ ສາມາດໄປອັບເດດເພື່ອຈະທຳການໃສ່ຕັ້ງຄ່າໃດເນາະ. ເຮົາຕ້ອງໄປທຳການ activate Windows ພວກນີ້ກ່ອນເນາະ ເຖິງຈະຕັ້ງຄ່າໄດ້ເນາະ. ສ່ວນວິທີການເນາະ ຕັ້ງຄ່າເນາະ ເຮົາກໍຄລິກເຂົ້າໄປເມນູເນາະ ເລືອກ This PC ເນາະ This PC ຄລິກຂວາ This PC ເນາະ ຄລິກຂວາ This PC ຄລິກຂວາ This PC ກໍໄປ Property ເນາະ ໄປ Property ມັນຈະຂຶ້ນຕັ້ງຄ່າ. ສ່ວນນີ້ກໍເນາະ ເປັນສ່ວນ Windows Activation ເນາະ ມັນຈະຂຽນວ່າ Windows is not activate ເນາະ ມັນຍັງບໍ່ໄດ້ activate. ເຮົາຄລິກປຸ່ມຂ້າງລ່າງເນາະ Activate Windows ເນາະ ໃຫ້ເລື່ອນລົງມາເນາະ ມັນຈະເຫັນ Change Product Key ເນາະ Change Product Key ເນາະ. ທີ່ສຳຄັນເນາະ ໃຫ້ເພື່ອນໆເນາະ ຕໍ່ອິນເຕີເນັດນຳ ບໍ່ວ່າຈະເປັນ Wi-Fi ຫຼືສາຍ LAN ໃຫ້ຕໍ່ອິນເຕີເນັດໃຫ້ຮຽບຮ້ອຍເນາະ. ຫຼັງຈາກນັ້ນໃຫ້ກົດ Change Product Key ແລ້ວກໍກົດ Yes ໄປໜຶ່ງຄັ້ງເນາະ ມັນຈະຂຶ້ນມາໜ້ານີ້ເນາະ. Windows ຈະໃຫ້ເຮົາຂຽນ Product Key ໃສ່ນີ້ເນາະ ເປັນຄີ 25 ໂຕເນາະ. ຫຼັງຈາກນັ້ນເຮົາກໍໄປ Copy ເອົາຄີ 25 ຫຼັກມາໃສ່ເນາະ ມາໃສ່ ທຳການ Paste ລົງໄປເນາະ. ຫຼັງຈາກເຮົາ Copy ວາງຮຽບຮ້ອຍ ເຮົາກໍລໍໃຫ້ Windows Activate ເນາະ ທີ່ມັນຈະຂຶ້ນວ່າສາມາດ Activate ໄດ້. ຫຼັງຈາກນັ້ນເຮົາກົດ Next ເຂົ້າໄປເນາະ. ຫຼັງຈາກເຮົາກົດ Next ຮຽບຮ້ອຍເນາະ ເຮົາກໍຕ້ອງລໍເນາະ ລໍ ມັນຈະເຂົ້າໄປ Activate ບົນ Windows ຂອງພວກເຮົາເນາະ. ເຮົາກໍຈະລໍໃຫ້ມັນບູດເຂົ້າໄປໃນຄອມພິວເຕີເນາະ Activate. ໂອເຄ ເມື່ອເຮົາທຳການ Activate ເນາະ ມັນຈະຂຶ້ນໜ້ານີ້ຂຶ້ນມາ ມັນວ່າ Windows is activate ເນາະ ມັນກໍກົດ Close ເນາະ ມັນຈະຂຶ້ນມາໜ້ານີ້ເນາະ. ແລ້ວກໍເຮົາປິດອອກໄປ ແລ້ວກໍເປີດຂຶ້ນມາໃໝ່ເນາະ. ຫຼັງຈາກເຮົາເປີດຂຶ້ນມາໃໝ່ເນາະ ຄລິກຂວາ This PC ເນາະ ມັນຈະຂຽນວ່າ Windows is activate ຮຽບຮ້ອຍເນາະ. ຫຼັງຈາກນັ້ນເຮົາກໍກົດອອກໄປເນາະ ກົດອອກໄປ ແລ້ວກໍມາຄລິກຕັ້ງຄ່າເບິ່ງເນາະ ຕັ້ງຄ່າຮູບພາບ ຕັ້ງຄ່າເບິ່ງຫຍັງເບິ່ງເນາະ. ດຽວນີ້ມັນກໍຕັ້ງຄ່າເປັນປົກກະຕິເນາະ ສາມາດປ່ຽນຮູບໜ້າຈໍ ປ່ຽນຫຍັງໄດ້ເນາະ. ສຳລັບຄລິບນີ້ກໍຂໍຝາກຄວາມຮູ້ເລັກໆນ້ອຍໆໃຫ້ກັບເພື່ອນໆ ຫວັງວ່າຈະເອົາໄປສຶກສາຮ່ຳຮຽນເນາະ ສາມາດເຮັດດ້ວຍຕົວເອງເນາະ. ຂໍຝາກຄລິບນີ້ໄວ້ເນາະ ຫຼືວ່າຈະໄປຕິດຕາມຢູ່ໃນ YouTube ເນາະ ຊື່ວ່າ New R ເນາະ New R ສາມາດໄປຕິດຕາມຄລິບໃໝ່ໆເນາະ ຄວາມຮູ້ໃໝ່ໆໄດ້ເນາະ. ຂໍຂອບໃຈ.